ະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີທຸກທ່ານ ສະຫວັດດີຄັບ. ຂໍຮ້ອງເພງຊາດກ່ອນເນາະ. ຮ້ອງເພງຊາດໄປນຳກັນເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍ ຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຜັກກະດັງຂົມ ຜັກກະດັງສົ້ມ ດັງຂົມ ອ່ອມຄືກັນ ອັນນັ້ນແຫຼະ ອ່ອມແຊບເດີ ຜັກກະດັງສົ້ມດັງຂົມນັ້ນແຫຼະ. ແຕ່ຊຽງໃໝ່ຮ້ອງຕ່າງໃດ ລືມແລ້ວ ຈັກເຂົາເຈົ້າຮ້ອງຜັກອີ່ຫຍັງຊຽງໃໝ່ນະ. ເຂົາເຈົ້າບໍ່ໄດ້ຮ້ອງຜັກດັງສົ້ມດັງຂົມດັງສົ້ມໃດ. ຜັກອີ່ຫຍັງນໍ ເຂົາເຈົ້າຮ້ອງຕ່າງໃດ. ຜັກອີ່ຕູ່ ເຂົາເຈົ້າກໍບໍ່ຮ້ອງຜັກອີ່ຕູ່ໃດ. ຄົນຊຽງໃໝ່ນະ ຄົນໄທກໍຮ້ອງແມງລັກບໍ ອີ່ຫຍັງໄປຊັ້ນເດ້ເນາະ. ມັນແຕກຕ່າງກັນຢູ່ເນາະ. ພີ່ນ້ອງ ມື້ນີ້ຈະມາເວົ້າເລື່ອງໂຈນຢາກຟອກຕົວເປັນຄົນດີ, ຄາດຕະກອນແປງຮ່າງເປັນມະຫາເສດຖີ. ສັດນະລົກປ່າ ສະບາຍດີລິດ ສະບາຍດີເສເພເນາະ. ສັດນະລົກປ່າເຂົ້າມາເມືອງ ແມ່ນຜູ້ໃດເປັນພວກນີ້ນະ? ແມ່ນລາວແດງ. ລາວແດງນີ້ຢູ່ປ່າ ໄປສົມຮູ້ຮ່ວມຄິດກັບໂຈນຮ່າໂນ້ຍ, ສົມຮູ້ຮ່ວມຄິດກັບໂຈນຣັດເຊຍ, ໄປສົມຮູ້ຮ່ວມຄິດກັບໂຈນຈີນແດງ ທີ່ຈະກືນກິນລາວ. ເຂົາໃຊ້ຄວາມພະຍາຍາມ 70 ປີ ພີ່ນ້ອງ, 70 ປີເຂົາຈັ່ງສຳເລັດ. ຍ້ອນຄົນພາຍໃນປະເທດລາວໄປຮ່ວມມືກັບເຂົາ. ຍ້ອນພວກນີ້ບ້າ. ພວກລາວເທິງກະແມ່ນ ລາວເທິງ, ຜູ້ໄທ, ຄົນຊຳເໜືອ ແລະກະສຸພັນນະວົງ, ໄກສອນ, ແກວ, ແກວປະສົມ. ແລ້ວເຂົາກໍໄປຄົນປ່າພວກນີ້ແຫຼະເຂົ້າມາ. ເຂົ້າມາແລ້ວກໍຊຸບຍອບໃຫ້ມັນເປັນມະຫາເສດຖີ. ຂ້າເຈົ້າເອົາຂອງ ຊິເວົ້າໃຫ້ຟັງ. ສະບາຍດີປະຢູນ. ເວລາມັນເຂົ້າມາເບື້ອງຕົ້ນນະ ພວກນີ້ບໍ່ຈັກອີ່ຫຍັງອີ່ຫຼີພີ່ນ້ອງ. ບໍ່ຈັກໃຕ້ ບໍ່ຈັກເໜືອ. ຜະສົມພາສາກໍເວົ້າໄປທົ່ວທີບທົ່ວແດນ. ບໍ່ມີການສຶກສາວ່າລະເວົ້າປັນ. 1975 ຂ້າພະເຈົ້າເປັນຜູ້ທີ່ສັງເກດຢູ່ໃນນັ້ນ ເຫັນຄວາມຈິງພີ່ນ້ອງ. ພວກມັນພາມາກະພວກຊຽງ ພວກຈານ ພວກທິດ. ພວກຊຽງ ພວກຈານ ພວກທິດນີ້ຕິດຊັ້ນໃຫ້ເປັນຮ້ອຍເອກ ຮ້ອຍໂທ ເປັນນາຍພົນ ນາຍພັນ. ແຕ່ງຕັ້ງຄົນບໍ່ຈັກອີໂໜອີເໜ່ ເອົາຄົນປ່າພີ່ນ້ອງ ມາເປັນເຈົ້າເປັນນາຍ. ເຂົ້າມາແລ້ວກໍໄປຍຶດເອົາເຮືອນເອົາຊານເຂົາ ໃຊ້ປືນອາກາດຈີ້ ຈັບຜົວເຂົາໄປ ຈັບເມຍເຂົາໄປ. ໃສ່ຄວາມເຂົາວ່າເປັນ CIA. ວິທີຂ້າຄົນຂອງມັນນະງ່າຍ, ມັນເປັນ CIA ວ່າຊັ້ນ. ໃຊ້ຊອງໜັງສືຂຽນວ່າໝໍໃດເປັນ CIA. ຊອງກູກຢາຊອງນີ້ນະ ແກະຢາອອກແລ້ວ ເອົາຊອງມັນມາຂຽນໃສ່ ກ່າວຫາວ່າໝູ່ເປັນ CIA. ດັ່ງນັ້ນພີ່ນ້ອງ ເລື່ອງທີ່ມັນກະທຳນັ້ນ 1975 76 ມັນເລີ່ມຍຶດເຮືອນຄົນ, ຍຶດນາຄົນ, ຍຶດຊັບສິນຄົນ, ຍຶດລົດຄົນ, ຍຶດໂຮງສີຄົນ, ຍຶດເບິດ. ແມ້ແຕ່ລົດມໍເຕີໄຊມັນກໍຍຶດ. ຄັນບໍ່ເຊື່ອງໄວ້ມັນຍຶດໄດ໋. ມັນປຸ້ນ ຄັນຊິວ່າລະມັນປຸ້ນ. ສະບາຍດີທັນວາ ຂອບໃຈຫຼາຍໆ. ໃນເມື່ອມັນປຸ້ນຄົນ ຄົນກໍຕົກທຸກໄດ້ຍາກ. ວິທີປຸ້ນຂອງມັນ ຍຶດເອົາເຮືອນເຂົາ ເຮືອນເຈົ້າ ເຮືອນນາຍ ຫຼັງໃຫຍ່ ມັນຍຶດເອົາ. ດິນດອນຕອນຫຍ້າ ມັນຍຶດເອົາ ເອົາມາເປັນຂອງມັນ. ຊັບສົມບັດມັນເອົາ. ຂ້າເຈົ້າເອົາຂອງ ພີ່ນ້ອງ, ຂ້າຜົວເຂົາ ເອົາເມຍເຂົາ, ລູກເຂົາກໍໂຕນໜີ. ພວກຜູ້ເຖົ້າທີ່ວ່າອາຍຸ 30 40 ທີ່ໜີບໍ່ໄດ້ຫັ້ນນະ, ມັນເອົາໄປເປັນເມຍ, ລູກໂຕນໜີ, ແຕ່ວ່າແມ່ຢູ່. ຂະໜາດນັ້ນແຫຼະ, ມັນປະສົມພັນຂະໜາດແຫຼະ ພີ່ນ້ອງ. ຫຼາຍຄົນກໍຢ້ານມັນຈັບ ກໍໂຕນໜີ, ແຕ່ບໍ່ໄດ້ມັນຢ້ານມັນຈັບເດ້, ມັນຈັບອີ່ຫຼີ. ຂ້າພະເຈົ້າເປັນຜູ້ເບິ່ງ, ເປັນຜູ້ສັງເກດ, ເປັນຜູ້ຕິດຕາມ, ເຫັນເບິດ ພີ່ນ້ອງ. ຫຼັງຈາກຄົນໂຕນໄປເຄິ່ງປະເທດແລ້ວ, ຕອນນັ້ນໂຕນໄປບໍ່ທັນອັນຕະລາຍ. ຕອນໂຕນໄປເບື້ອງຕົ້ນນະບໍ່ອັນຕະລາຍໃດ໋, ເພາະມັນບໍ່ທັນນິຍາມເຄັ່ງຄັດຊາຍແດນ. ຫຼັງຈາກມັນກວດພໍ້ວ່າຄົນໄປໃສເບິດ, 1976 77 ມັນຖາມຫາເຮືອນເຈົ້າໄປໃສເບິດ. ເຂົາເຈົ້າໜີແລ້ວ ໄປຊື້ຢາແລ້ວວ່າຊັ້ນ, ໄປເມືອງໄທເບິດແລ້ວ. ໄປຖາມເຮືອນໃດກໍເປັນແບບນັ້ນ, ຖາມເຮືອນໃດເປັນແບບນັ້ນ. ມັນເຄັ່ງຄັດໄດ໋ບາດນີ້. ມັນຈັດກອງຫຼອນປະກອບອາວຸດຂຶ້ນມາໄດ໋ບາດນີ້. ສະບາຍດີຊົມພູ. ກອງຫຼອນກໍແມ່ນນາຍບ້ານນັ້ນແຫຼະ. ມັນກໍໄປເອົາຄົນທຸກໆກວ່າໝູ່, ເອົາຄົນໃດທີ່ກຽດຊັງໝູ່, ເອົາຄົນໃດທີ່ອິດສາໝູ່, ເອົາຄົນນັ້ນລະ, ສ້າງຄົນນັ້ນລະຂຶ້ນມາ, ຈັບອາວຸດໃສ່ມື, ໃຫ້ມຶງເປັນເຈົ້າເປັນນາຍໃນບ້ານນີ້, ສິ້ງຊອມແຕ່ລະຄົນ. ສິ້ງຊອມ. ໃນບ້ານຂ້າພະເຈົ້ານີ້ກໍເປັນແບບນັ້ນ. ຂ້າພະເຈົ້າເມືອບ້ານ, ພວກຕາແສງ, ຕອນນັ້ນຍັງມີຕາແສງຢູ່. ຕາແສງແທ້ໆ, ຕາແສງຈັນໜູຈັບໄປແລ້ວ, ມັນຈັບໄປແລ້ວ, ຈັບຕາແສງໄປ. ມັນແຕ່ງຕັ້ງຜູ້ໃໝ່ຂຶ້ນ, ແຕ່ງຕັ້ງທ້າວອຸຊື່ ກະຊິເກີດລຸ້ນນ້ອຍກັບຂ້າພະເຈົ້າໜ້ອຍໜຶ່ງ, ທ້າວອຸ ເປັນຕາແສງ. ຂ້າພະເຈົ້າລະໄປເວົ້າລາວ, ເຈົ້າຢ່າເອົາຈິງເອົາຈັງໃດ໋. ເພາະວ່າອັນນີ້ແມ່ນເຂົາຮ້ອງວ່າເອົາຂີ້ດິນດາກຕິດຫົວເດ້. ຖ້າເຈົ້າເຮັດແບບນີ້ ໄທບ້ານເຮົານີ້ຊິຢູ່ບໍ່ໄດ້ເດ້. ລາວກໍຊິພະຍາຍາມປັບໂຕໃຫ້ຢູ່ລະຫວ່າງເຄິ່ງນີ້ ລາວວ່າ. ຫຼັງຈາກນັ້ນກໍບໍ່ຮຸນແຮງປານໃດ. ບໍ່ຮຸນແຮງປານໃດ ໄທບ້ານເຮົານະ. ມີກອງຫຼອນ, ແຕ່ວ່າພວກປະຕິການມາ ເຂົາກໍຍຶດເອົາປືນໄປ. ພວກປະຕິວັດມາກໍເອົາເຂົ້າໃຫ້ເຂົາກິນ. ແປວ່າຢູ່ລະຫວ່າງເຄິ່ງປາກາງຫີບ. ໄທບ້ານບໍ່ໄດ້ຂ້າກັນຫຼາຍປານໃດ. ໄທບ້ານມີໂຕນອກປ່າກໍມີນາຍສິງ, ຮູ້ຈັກລາວຢູ່, ລູກລຸງພວດນັ້ນ. ລາວໂຕນເຂົ້າປ່າ ໄປຢູ່ເມືອງໄທ ເປັນກູ້ຊາດໝໍນີ້. ມີຫຼາຍຄົນຢູ່. ເປັນກອງຫຼອນກໍມີໝໍລຳ, ທ້າວລຳ, ພໍ່ບ້ານລຳ, ສະໝຽນລຳ. ເຂົ້າໂຮງຮຽນຫ້ອງດຽວກັບຂ້າພະເຈົ້າ, ແຕ່ວ່າຮຽນໄດ້ແຕ່ ປ.6 ຈົບ, ບໍ່ໄປຈົບແນວອື່ນ. ຕາຍເບິດແລ້ວແຫຼະ ຄົນພວກນັ້ນນະ. ຂ້າພະເຈົ້າເວົ້າຊື່ນີ້ແມ່ນເຂົາເຈົ້າຕາຍເບິດແລ້ວ. ກໍປະຄັບປະຄອງກັນມາໄດ້ໃນບ້ານຫັ້ນນະ. ແຕ່ບ້ານອື່ນນີ້ຂ້າກັນເປັນພັກເປັນເບືອ ພີ່ນ້ອງ. ບ້ານເວີນສີໄຄ, ບ້ານກາງປາທ່າບໍ່ ເອົາແຫຼະ ຂ້າກັນແຫຼະແຖວນີ້. ບ້ານນາວອກນາວາງ ມີການຂ້າກັນ ລະຫວ່າງກູ້ຊາດກັບລະຫວ່າງພວກປະຕິວັດ. ໂອ້ ຂ້າພະເຈົ້ານີ້ເສົ້າໃຈ ພີ່ນ້ອງ. ເພາະມັນຍຶດຊັບຍຶດສິນ ແລະມັນໃຊ້ຄົນພວກນັ້ນກວດກາໄທບ້ານ, ເອົາມາເຮັດນາລວມ. ແຕ່ວ່າເຕັກໄປກວ່ານັ້ນ ພີ່ນ້ອງລູກຫຼານ, ມັນປ່ຽນຈາກເງິນ, ຕອນປ່ຽນເງິນນີ້ແຫຼະຄົນຕາຍແຮງນະ, ຄົນເບິດທຸກສິ່ງທຸກຢ່າງ ແມ່ນຕອນປ່ຽນເງິນ. ໂທດເດີ. ມັນປ່ຽນເງິນກີບ, ກີບພະລາຊະອານາຈັກລາວ, ກີບວຽງຈັນ. ຕອນ 1976 1975 ແມ ເງິນເດືອນ 12,000 ກີບ ເມຍຂ້າພະເຈົ້າໄດ້ ຂ້າພະເຈົ້າໄດ້ 20,000 ກີບ ຝຣັ່ງໃຫ້ 20,000 ກີບຕໍ່ເດືອນ ພໍກິນ 30,000 ກີບພໍກິນ ພີ່ນ້ອງ ຊື້ກ້ອຍ ຊື້ລາບ ຊື້ປີ້ງໄກ່ ຊື້ທຸກສິ່ງທຸກຢ່າງ ຊື້ອາຫານການກິນຕາມລາດ ກຸ້ມເດືອນ ພໍກຸ້ມ ພໍຈັບວິດຈັບຫວ່າງ 30,000 ກີບນະ ຈັບວິດຈັບຫວ່າງຕໍ່ເດືອນວ່າຊັ້ນໄປ ຊື້ນັ້ນຊື້ນີ້ ໄປຫັ້ນໄປນີ້ໄດ້. ຂ້າພະເຈົ້າໄດ້ 20,000 ກີບ ເມຍໄດ້ 12,000 ກີບ. ຫຼັງຈາກນັ້ນປຶບ ມັນເຂົ້າຍຶດອຳນາດແລ້ວ ມັນປ່ຽນເງິນລະບາດນີ້. ຜູ້ຂາຍຄຳ ຜູ້ບາງຄົນກໍຂາຍຄຳໄດ້ເງິນເປັນຫຼາຍລ້ານປະໄວ້ ບໍ່ໄດ້ຄິດເດ້ວ່າມັນຊິປ່ຽນເງິນຫັ້ນນະ. ໄທບ້ານບໍ່ຮູ້ ຊາວບ້ານບໍ່ຮູ້ ພໍ່ຄ້າພໍ່ຂາຍບໍ່ຮູ້ ວ່າມັນປ່ຽນລະບອບແລ້ວ ມັນຊິປ່ຽນເງິນ ບໍ່ຄິດຊະ ຄົນເຮົານີ້ກໍໄດ້. ແທນທີ່ຊິຊື້ຄຳປະໄວ້ພັດບໍ່ ພໍ່ເຖົ້າຂ້າພະເຈົ້າ ແມ່ເຖົ້າຂ້າພະເຈົ້າ ໄປຂາຍຄຳ ໄປຊື້ເງິນ ເອົາໄປເອົາເງິນໄວ້ ເຕັມຫີບພີ່ນ້ອງ ເຕັມຫີບ. ເງິນເຕັມຫີບເປັນຫຼາຍແສນຫຼາຍລ້ານ. ສຸດທ້າຍແລ້ວເຂົາປ່ຽນບໍ່ໄດ້ຈັກກີບ ເຂົາເອົາເງິນໄປລ້າໆ ພີ່ນ້ອງ ເອົາເງິນໄປຈູດຖິ້ມລ້າໆ. ປ່ຽນໄດ້ເທົ່າໃດ? ໄດ້ 10,000 ກີບ 10,000 ກີບປົດປ່ອຍ. ມັນມາປ່ຽນໃສ່ເງິນປົດປ່ອຍຂອງມັນເດ້. ມັນເອົາເງິນພາລະຈັກລາວຖິ້ມໄປ ແລ້ວເອົາເງິນຈາກປ່າມັນມາໃຊ້ ມັນວ່າເງິນປົດປ່ອຍ. ແມ່ນ ຄຳໄພກໍຄົນກູ້ຊາດ ແມ່ນ. ອ້າຍຄຳໄພຄົນຜູ້ໄທ ຄົນແຖວນີ້ນະ ແຖວພະແຂກພີ້ໃດ໋ ຄຳໄພໃດ໋ ຖອນ. ຜູ້ສາວງາມໃນບ້ານຜູ້ໄທແຖວນີ້ນະ ຖອນເອີຍ ລຸງເຫັນຢູ່ເຂົາເຈົ້າມານະ. ແມ່ນແຫຼະ ລຸງຮູ້ຈັກສີຍອນ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າຮູ້ຈັກກັບກີຖົມ ລ້ອງມ່ວນ ລ້ອງມ່ວນເດ້ ກີຖົມ ບໍ່ແມ່ນກີຖົມ ກະແຕ ມີກີຖົມ ມີກະແຕ. ແລ້ວການຕໍ່ສູ້ກໍຮຸນແຮງຂຶ້ນ ເງິນກໍປຸ້ນໄປ ປະຊາຊົນໝົດຕົວ ບໍ່ມີຫຍັງ ເຮືອນຊານບ້ານຊ່ອງ ງົວຄວາຍໄປ ເຂົາກໍເບິດໄປ ທຸກຍາກປາກໝອງລົງມາທຸກຄົນພີ່ນ້ອງ. ຂ້າພະເຈົ້າກໍເລີ່ມທຸກຕອນນັ້ນແຫຼະ ບໍ່ເຄີຍທຸກກໍທຸກໄດ້ບາດນີ້. ແຕ່ກ່ອນຍັງວ່າມີເງິນເດືອນ ເມຍກັບຂ້າພະເຈົ້ານີ້ທຸກລົງມາ ພໍ່ແມ່ກໍທຸກ ໄທບ້ານກໍທຸກ ເບິດທຸກຄົນທຸກ ເພາະມັນປິດຊາຍແດນ ບໍ່ມີນົມ ບໍ່ມີນ້ຳຕານ ບໍ່ມີຂາຍເຂົ້າຂາຍນ້ຳ ຖ້າບໍ່ມີເຂົ້າຢູ່ບ້ານກິນແລ້ວມັນຕາຍ. ນີ້ແຫຼະ ມັນເຮັດຂະໜາດໃດພວກນີ້ໃດ ມັນປຸ້ນປະຊາຊົນ. ແຕ່ວ່າຫຼັງຈາກນັ້ນມາແລ້ວພີ່ນ້ອງ ເລົ່າຂ້າມໄປເລີຍ. ຫຼັງຈາກບົດເຫຼົ່ານັ້ນ ຄົນແຕກໜີໄປ ແຕກໜີໄປ 1976 77 78 79 80 ຮອດ 90 ຄົນຍັງໜີໄປຢູ່. 1995 ໂຈນພວກນີ້ເອົາດິນໄຮ່ດິນນາ ເອົາດິນຫຼວງ ເອົາປ່າໄມ້ຫຼວງ ຕັດເອົາໄມ້ຫຼວງ ສະບາຍດີບີຕອງ. ລັດຖະບານລາວແອບສົ່ງຂໍ້ມູນປະຊາຊົນໄປຫວຽດນາມ. ເອົາ ກໍລັດຖະບານແກວ ກໍມັນເປັນແກວ ມັນບໍ່ໄດ້ແອບເດ້ ມັນເອົາໄປແທ້ໆນີ້ເດ້ ມັນເອົາແກວເຂົ້າມາແທ້ໆນີ້ນະ. ແກວກໍມາຕັ້ງເຣດາມັນຢູ່ສະໜາມບິນເຊໂນນີ້. ມັນຂົນແກວເຂົ້າມາ 60,000 ຄົນ. ຄົນລາວໂຕນໄປຂ້ອນປະເທດແລ້ວເນາະ ຕອນນັ້ນເນາະ. ຂ້າມໄທມາເປັນຢູ່ສູນອົບພະຍົບ.